ໃນຕອນເຊົ້າວັນທີ 28 ກໍລະກົດ 2026 ນີ້ ທີ່ຫ້ອງຮັບຮອງຂອງແຂວງ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບທ່ານນາງ ທຸມມາລີ ວົງພະຈັນ ກຳມະການສູນກາງພັກ, ປະທານກຳມາທິການກົດໝາຍ ແລະ ຍຸຕິທຳ, ກຳມະການຄະນະປະຈຳສະພາແຫ່ງຊາດ ພ້ອມຄະນະ ໃນໂອກາດທີ່ໄດ້ລົງມາເຄື່ອນໄຫວຕິດຕາມກວດກາ ແລະ ເຮັດວຽກຢູ່ແຂວງບໍລິຄຳໄຊ. ໂອກາດດັ່ງກ່າວ, ທ່ານ ສອນທະນູ ທຳມະວົງ ຕາງໜ້າໃຫ້ກັບການນຳຂອງແຂວງ ຍັງໄດ້ກ່າວສະແດງຄວາມຕ້ອນຮັບການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊຂອງທ່ານ ດ້ວຍບັນຍາກາດທີ່ອົບອຸ່ນ. ພ້ອມດຽວກັນນັ້ນ, ທ່ານຍັງໄດ້ລາຍງານສະພາບລວມການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ວຽກງານພົ້ນເດັ່ນຂອງແຂວງ, ເຊິ່ງກໍຄືການຈັດຕັ້ງປະຕິບັດວຽກງານສະພາປະຊາຊົນແຂວງໃນໄລຍະຜ່ານມາ ໃຫ້ກັບທ່ານພ້ອມດ້ວຍຄະນະໄດ້ຮັບຊາບ. ຈຸດປະສົງຂອງການລົງເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊຂອງທ່ານປະທານກຳມາທິການກົດໝາຍ ແລະ ຍຸຕິທຳໃນຄັ້ງນີ້ ກໍເພື່ອເປັນການເຮັດວຽກຮ່ວມກັບສະພາປະຊາຊົນແຂວງໃນການຕິດຕາມກວດກາ, ປະເມີນຜົນການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍໃນຂົງເຂດວຽກງານທີ່ກ່ຽວຂ້ອງ, ພ້ອມທັງເປັນການເກັບກຳຂໍ້ມູນ, ຊຸກຍູ້ ແລະ ແລກປ່ຽນບົດຮຽນ ກ່ຽວກັບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ເພື່ອເຮັດໃຫ້ວຽກງານສະພາ ແລະ ວຽກງານຍຸຕິທຳຢູ່ທ້ອງຖິ່ນມີຄວາມເຂັ້ມແຂງ, ສາມາດຈັດຕັ້ງປະຕິບັດຢ່າງມີຄວາມຖືກຕ້ອງສອດຄ່ອງ, ມີປະສິດທິພາບ, ປະສິດທິຜົນ, ສາມາດຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດຕາມທິດທາງແຜນການທີ່ວາງໄວ້.